ສາທຸ ສາທຸເດີ. ອັນນີ້ກໍຄືແບບເປັນຈຸດທີ່ເພິ່ນກາບໄຫວ້ເນາະທຸກຄົນ ແລ້ວເພິ່ນກໍຈະເອົານຳດອກໄມ້ທູບທຽນເນາະ ໄປວາງໄວ້ບ່ອນນັ້ນເນາະທຸກຄົນ ເພື່ອຂໍໂຊກຂໍລາບ ເພື່ອຂໍພອນເນາະທຸກຄົນ ໃຫ້ເຈີແຕ່ສິ່ງທີ່ດີໆເນາະທຸກຄົນເນາະ. ສວຍງາມທຸກຄົນເອີຍ ປ່າແບບສວຍງາມເລີຍທຸກຄົນ. ສວຍງາມແຮງທຸກຄົນ ງົດງາມ. ວ້າວ ເນາະ ເປັນນ້ຳຕົກທີ່ເພິ່ນສ້າງ ເພິ່ນເຮັດຂຶ້ນມາເນາະທຸກຄົນເນາະ. ໂອ້ ສູງແຮງທຸກຄົນ ນີ້ເນາະ. ເນາະທຸກຄົນ ສາວອນກໍແບບວ່າດີໃຈເນາະ ເຂີນໄດ້ມາຢູ່ໃກ້ກັບ ກໍບໍ່ໄດ້ເຈີກັນດົນແລ້ວ ຕັ້ງແຕ່ສາວອນເລີ່ມເຮັດຢູທູບເນາະທຸກຄົນ ກໍຫາກໍໄດ້ມາເຈີເພິ່ນນີ້ແຫຼະ ແບບດົນໆເນາະ ແຕ່ເຮົາກໍຕິດຕໍ່ ໂທຖາມຂ່າວຄາວກັນຢູ່ເນາະທຸກຄົນ ແລ້ວກໍໃຫ້ຄຳປຶກສາເນາະ ເປັນແບບມິດຕະພາບທີ່ດີເນາະ ລະຫວ່າງສາວອນ ບ່າວແມນໄຊເນາະທຸກຄົນເນາະ. ຝຣັ່ງ ເຈີຝຣັ່ງ ຝຣັ່ງຫົວທອງກັບຝຣັ່ງຫົວແດງເນາະທຸກຄົນເນາະ. ນັ້ນແຫຼະ ກໍດີໃຈເນາະທີ່ໄດ້ມາເຈີກັນມື້ນີ້ເນາະທຸກຄົນ. ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວວອນຈະມາພາທຸກຄົນມາເບິ່ງບັນຍາກາດວັດປ່າເລໄລເນາະທຸກຄົນ ຢູ່ຫາດຊາຍຟອງ ຢູ່ ສປປ ລາວເນາະ ນະຄອນຫຼວງວຽງຈັນນັ້ນເອງທຸກຄົນ. ສາວວອນກໍໄດ້ມີໂອກາດມາເທື່ອໜຶ່ງແລ້ວເນາະ ແຕ່ມື້ນີ້ກໍເປັນເທື່ອທີສອງທີ່ສາວວອນມາເນາະທຸກຄົນ. ແລ້ວມື້ນີ້ເນາະ ພິເສດສາວວອນໄດ້ນັດກັບຢູທູບເບີທ່ານໜຶ່ງເນາະ ທີ່ຢູ່ ສປປ ລາວເນາະ ນັ້ນກໍຄືບ່າວແມນໄຊນັ້ນເອງ ທີ່ມາສະຖານທີ່ນີ້. ດຽວເຮົາຈະໄປຕາມຫາບ່າວແມນໄຊເນາະ ເພິ່ນມາຮອດກ່ອນສາວວອນແລ້ວເນາະທຸກຄົນ. ນັ້ນແຫຼະ ສາວວອນກໍຢາກໃຫ້ທຸກຄົນໄປເບິ່ງພາບບັນຍາກາດພາຍໃນວັດເນາະທຸກຄົນ ວ່າຈະມີບັນຍາກາດແນວໃດເນາະທຸກຄົນ. ໄປກັນເລີຍ Let's go. ນີ້ເນາະທຸກຄົນ ນີ້ກໍຄືເປັນທາງເຂົ້າມາເນາະ ເຂົ້າມາວັດປ່າເລໄລ ເມືອງຫາດຊາຍຟອງນັ້ນເອງທຸກຄົນ. ນີ້ເນາະ ມາຮອດຈຸດນີ້ກໍຈະມີເພິ່ນຂາຍ ຫຼືວ່າມີດອກໄມ້ບູຊາເນາະ ດອກໄມ້ທູບທຽນ ທີ່ຈະເຂົ້າໄປບູຊາພາຍໃນວັດເນາະທຸກຄົນເນາະ. ວັດປ່າເລໄລສີວິໄລເນາະທຸກຄົນ. ອັນນີ້ຄືເປັນແຈ້ງຂ່າວບຸນເນາະ ຊ່ວງທີ່ເພິ່ນເຮັດບຸນເນາະທຸກຄົນເນາະ. ໄປ ດຽວສາວວອນຈະພາທຸກຄົນເຂົ້າໄປທາງດ້ານໃນ ວ່າຈະມີບັນຍາກາດແນວໃດເນາະທຸກຄົນເນາະ. ຮອດແລ້ວເນາະ ວັດປ່າເລໄລສີວິໄລ. ຖ້າໃຜຢາກມາທຳບຸນເນາະ ສາວວອນກໍຈະແປະລິງໂລເຄຊັນໄວ້ໃຫ້ຢູ່ທາງດ້ານລ່າງເດີທຸກຄົນ. ມີດອກໄມ້ທູບທຽນບູຊາເພື່ອໄປກາບໄຫວ້ເນາະທຸກຄົນ. ສະຖານທີ່ນີ້ເນາະ ສາວວອນກໍໄດ້ມາເທື່ອໜຶ່ງແລ້ວເນາະທຸກຄົນ ກໍຖືວ່າດົນແລ້ວເນາະ. ແລ້ວເທື່ອນີ້ສາວວອນກໍຢາກພາທຸກຄົນເຂົ້າມາເບິ່ງບັນຍາກາດອີກເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ເຂົ້າມາກໍຈະມີຕົ້ນໄມ້ຕົ້ນຫຍັງຫຼາຍທຸກຄົນ ແລ້ວກໍມີແບບດອກໄມ້ທູບທຽນ. ໂດຍ ໄດ້ແລ້ວ ຂໍພອນເປີດຊັບຮັບໂຊກ. ຂອບໃຈ. ນີ້ເນາະ ເພິ່ນຈະມີແບບໃຫ້ບູຊາດອກໄມ້ທູບທຽນເນາະທຸກຄົນ. ແລ້ວກໍຈະມີແບບຕົ້ນໄມ້ ແລ້ວເພິ່ນກໍກຳລັງສ້າງເນາະທຸກຄົນ. ເພິ່ນຮ້ອງຫຍັງ ສ້າງສິມ ຫຼືວ່າສ້າງສາລາເນາະທຸກຄົນ ໃຫ້ແບບຍາພໍ່ຄູບາແບບນີ້ນະ. ນີ້ເນາະ ເພິ່ນກໍກຳລັງສ້າງເນາະທຸກຄົນ. ເປັນວັດ ຖືວ່າວັດດັງກໍວ່າໄດ້ເນາະທຸກຄົນ. ເປັນສະຖານທີ່ທີ່ຄົນມາເບິ່ງມາທ່ຽວຫຼາຍເນາະທຸກຄົນ ມາກາບມາໄຫວ້ຫຼາຍ. ນີ້ເນາະ ສວຍງາມທຸກຄົນ. ມື້ນີ້ເນາະ ສາວວອນກໍໄດ້ນັດກັບບ່າວແມນໄຊເນາະ ເພື່ອມາຖ່າຍຄລິບນຳກັນຢູ່ສະຖານທີ່ນີ້ເນາະ ແຕ່ເພິ່ນໄດ້ມາກ່ອນ ມາຮອດກ່ອນສາວວອນແລ້ວເນາະທຸກຄົນ. ຕອນນີ້ສາວວອນກໍຖືວ່າຍ່າງໄປເພື່ອວ່າຕາມຫາເພິ່ນນຳເນາະທຸກຄົນເນາະ. ນີ້ຈະເປັນຈຸດນັ່ງຖ່າຍຮູບເນາະທຸກຄົນ. ໂອ້ໂຫ ສວຍງາມ ນີ້ເນາະ. ສວຍງາມທຸກຄົນ. ໂຫ ນີ້ເນາະ. ໄປເບິ່ງທາງດ້ານໃນ. ໂຫ ນີ້ເນາະ ເພິ່ນກໍກຳລັງສ້າງເນາະທຸກຄົນເນາະ. ຄົນກໍຈະແບບວ່າທະຍອຍມາທະຍອຍໄປຈັ່ງຊີ້ແຫຼະເນາະທຸກຄົນ. ເນື່ອງຈາກມື້ທີ່ສາວວອນມານີ້ເປັນມື້ທຳມະດາເນາະ ບໍ່ແມ່ນວັນເສົາວັນອາທິດຫັ້ນນະ. ຖ້າເປັນວັນເສົາວັນອາທິດ ຫຼືວ່າວັນສິນຈັ່ງຊີ້ນະ 8 ຄ່ຳ 15 ຄ່ຳຈັ່ງຊີ້ເນາະ ກໍຈະມີຄົນຫຼາຍ. ໂອ້ໂຫ ທຸກຄົນ ນີ້ເນາະ ເພິ່ນກໍຈະມີແບບຮູບປັ້ນເນາະທຸກຄົນ. ນີ້ເນາະ ອັນນີ້ເພິ່ນກໍກຳລັງສ້າງ. ວ້າວ ສາທຸເດີເນາະ. ຈຸດໄຮໄລທຸກຄົນ ຢູ່ທາງດ້ານນັ້ນເນາະທຸກຄົນເນາະ ຈະມີອົງພະຍານາກເນາະ. ດຽວສາວວອນຈະພາທຸກຄົນໄປ ແລ້ວເພິ່ນກໍຈະຕົກແຕ່ງແບບເປັນ ມີຕົກແຕ່ງແບບເປັນນ້ຳຕົກນະທຸກຄົນ ເປັນຜາເນາະທຸກຄົນເນາະ. ນີ້ເນາະ ບັນຍາກາດວັດ ອັນນີ້ເພິ່ນກໍກຳລັງກໍ່ສ້າງຢູ່ເດີທຸກຄົນ. ເຂົ້າມາໃນກໍແບບມີຕົ້ນໄມ້ຂຽວງາມເລີຍທຸກຄົນ. ນີ້ເນາະ ວັດເພິ່ນກຳລັງສ້າງ ຕົ້ນໄມ້ແບບຮົ່ມເຢັນເລີຍທຸກຄົນເນາະ. ຈຸດນີ້ທຸກຄົນເປັນໄຮໄລ ດຽວສາວວອນຈະພາທຸກຄົນໄປເບິ່ງເດີ ແຕ່ສາວວອນຈະພາມາເບິ່ງຈຸດນີ້ກ່ອນ ເພາະວ່າໃນມື້ທີ່ສາວວອນມາເນາະ ມາຄັ້ງແລກຫັ້ນນະ ຍັງບໍ່ມີຈຸດນີ້ເນາະທຸກຄົນ. ສາວວອນກໍຍັງບໍ່ໄດ້ມາຈັກເທື່ອ. ດຽວຈະພາທຸກຄົນໄປເບິ່ງ ນະ ຈຸດນີ້ກ່ອນເດີ. ອໍ ຈຸດນີ້ເພິ່ນໜ້າຈະແບບວ່າ ມາແບບມັດແຂນ ຫຼືວ່າມາບໍລິຈາກອີ່ຫຍັງຕ່າງໆ ຢູ່ຈຸດນີ້ແຫຼະເນາະທຸກຄົນເນາະ. ເອີຍ ສາທຸເດີເນາະ. ໂຫ ທຸກຄົນ ເພິ່ນແຕ່ງແບບງາມເນາະທຸກຄົນເນາະ. ຈັດແບບຈັດງາມເນາະທຸກຄົນ. ນີ້ເນາະ ຕົ້ນໄມ້ຂຽວງາມຫຼາຍ. ໂຫ ທຸກຄົນ ໂອ້ ເພິ່ນຈັດແຕ່ງໄດ້ສວຍງາມເລີຍ. ໂຫ ມີເປັນນ້ຳຕົກທຸກຄົນນີ້ເນາະ. ຈະມີແບບນີ້ເນາະ ໝອກແບບນີ້ເລີຍ. ສວຍງາມ ເປັນທຳມະຊາດເນາະທຸກຄົນເນາະ. ໄປ ດຽວສາວວອນຈະພາຍ່າງໄປທາງໂຊນດ້ານນັ້ນເບິ່ງເນາະ. ໂອ້ ໂອ້ ທຸກຄົນ ຢູ່ຈຸດນີ້ມີແບບພະ ມີພະຫຼາຍອົງເລີຍເນາະ ຢ່າງສວຍງາມນີ້ເນາະທຸກຄົນເນາະ. ໂອ້ໂຫ ສາທຸ. ໂອ້ໂຫ ທຸກຄົນ ສາທຸ. ສວຍງາມທຸກຄົນ ເຫຼືອງອາລ່າມເລີຍ. ທາງດ້ານໃນເນາະທຸກຄົນ ສາມາດເຂົ້າໄປກາບໄດ້ເນາະ. ເນາະ. ໄປ ດຽວສາວອນຈະພາທຸກຄົນຍ່າງໄປທາງໂຊນດ້ານທີ່ເພິ່ນເປັນຈຸດໄຮໄລເລີຍ. ນີ້ເນາະທຸກຄົນ ຕົ້ນໄມ້ແບບຂຽວງາມແຮງເນາະ. ກໍຈະມີແບບຫ້ອງນ້ຳເດີທຸກຄົນ ສາວອນຫຼຽວມາເຫັນ ນີ້ເນາະ ເປັນຫ້ອງນ້ຳເດີທຸກຄົນ ມີຫ້ອງນ້ຳຍິງ ຫ້ອງນ້ຳຊາຍ ໄວ້ຄອຍບໍລິການປະຊາຊົນເນາະ ທີ່ເຂົ້າມາກາບໄຫວ້ ທີ່ເຂົ້າມາທຳບຸນຢູ່ ນະ ຈຸດນີ້ເນາະ. ໂອ້ ທຸກຄົນ ອັນນີ້ເພິ່ນແບບສ້າງເປັນແບບເປັນສະພານນະ ເປັນຂົວຂ້າມເນາະ ສວຍງາມເລີຍ ມີອາຍໝອກເນາະ. ໂຫ ວັດນີ້ແບບສວຍງາມອີ່ຫຼີທຸກຄົນ. ໄປ ດຽວສາວອນຈະຍ່າງຂ້າມສະພານນີ້ເນາະ. ໂອ້ ສະພານນີ້ຄືແບບຍ່າງຂ້າມໄປແບບໄປຫ້ອງນ້ຳນະທຸກຄົນ. ນີ້ເນາະ. ໂຫ ໂຫ ທຸກຄົນ ສວຍງາມເລີຍ. ນີ້ເນາະທຸກຄົນ ກະມີແບບວ່າປະຊາຊົນເພິ່ນມາ ນີ້ເນາະທຸກຄົນ. ສະບາຍດີ. ໂອ້ ໂດຍ ສະບາຍດີ ບ່າວແມນໄຊເດີທຸກຄົນ. ສະບາຍດີ FC ບ່າວແມນໄຊນຳເດີເນາະ. ພໍດີມື້ນີ້ເຮົານັດກັນມາສະຖານທີ່ນີ້ເນາະ ເພື່ອຈະແບບວ່າມາຖ່າຍຄລິບນຳກັນຫັ້ນແຫຼະເນາະທຸກຄົນ ເພາະວ່າກໍບໍ່ໄດ້ເຈີກັນດົນແລ້ວເນາະ ບ່າວແມນໄຊທຸກຄົນ. ມີໃຜຮູ້ຈັກບ່າວແມນໄຊບໍ່ເນາະ? ຢູທູບເບີດັງ. ໂອ້ໂຫ ນະ ນີ້ແຫຼະ ອັນນີ້ຄືຢູທູບເບີທີ່ແບບວ່າ ສາວອນຮູ້ຈັກຢູທູບກະເພິ່ນແນະນຳສາວອນນີ້ແຫຼະເນາະທຸກຄົນເນາະ. ເນາະ ອັນນີ້ຄືບ່າວແມນໄຊເດີທຸກຄົນ. ເນາະ ອັນນີ້ຄືອັນ ດຽວຝາກຊ່ອງໄດ້ບໍ່? ຝາກຊ່ອງບ່າວແມນໄຊ. ບ່າວແມນໄຊເນາະ. ໂອ້ ໂດຍ ໂດຍ ຕິດຕາມເພິ່ນໄດ້. ຕິດຕາມຊ່ອງຄອນເທັນເນື້ອຫາກ່ຽວກັບຝັ່ງໄທ ກໍຊິເປັນຊ່ອງແມນທົວ. ແມນທົວແມ່ນບໍ່? ຖ້າເປັນຊ່ອງເກົ່າກໍຊິເປັນຊ່ອງແມນໄຊບ່າວລາວ ຈະສ່ວນຫຼາຍກໍຊິຖ່າຍໃນວຽງຈັນເນາະ ຖ້າວ່າຜູ້ໃດຢາກຮູ້ຈັກກ່ຽວກັບວຽງຈັນ. ແຕ່ວ່າຖ້າຢາກເບິ່ງຄອນເທັນແບບທາງຝັ່ງໄທກໍແມນທົວ. ໂອ້ ໂດຍ ສາມາດໄປຕິດຕາມເພິ່ນໄດ້ເນາະທຸກຄົນ. ເວົ້າຫຼາຍກໍຫຼາຍ. ໂດຍ ອັນນີ້ຄືແບບຢູທູບເບີທີ່ແບບວ່າກະໜ້າຕິດຕາມຜູ້ໜຶ່ງເນາະທຸກຄົນ. ສາວອນກໍແບບວ່າຊື່ນຊົມຜົນງານຂອງເພິ່ນເນາະທຸກຄົນເນາະ ຝາກນຳເນາະ. ນັ້ນແຫຼະ ເຮົາກໍໄດ້ເຈີກັນແລ້ວ ເຮົາກໍຈະໄດ້ຖ່າຍຄລິບຮ່ວມກັນເນາະ. ດີໃຈໄດ້ມາເຈີເພິ່ນມື້ນີ້ເນາະທຸກຄົນເນາະ ບ່າວແມນໄຊເນາະ. ນີ້ທຸກຄົນ ຈັ່ງໃດຕໍ່ບ່າວແມນໄຊ? ໂອ້ ກ້ອງເພິ່ນງາມເດ້ ໂທລະສັບໃໝ່ເດ້. ພໍດີຊື້ໂທລະສັບໃໝ່ນີ້ນະເນາະ. ຄືສາວອນກໍບໍ່ຮູ້ເນາະວ່າເພິ່ນຮ້ອງອີ່ຫຍັງໃນຈຸດນີ້ເນາະ. ໜ້າຈະເປັນໝອກບໍ່ເນາະ ບ່າວແມນໄຊເນາະ? ໝອກຫວາ ສ້າງແບບຈັ່ງໃດ? ເປັນໝອກ ໝອກນ້ຳແບບໃສ່ອາຍນ້ຳ ໃສ່ນ້ຳເນາະ. ມັນຈະມີເປັນເຄື່ອງບໍ່ເນາະ ເປັນເຄື່ອງແບບເຮັດເນາະທຸກຄົນ. ໂອ້ໂຫ ກໍຖືວ່າແບບວ່າສວຍງາມເນາະທຸກຄົນ ແບບວ່າສ້າງບັນຍາກາດເນາະທຸກຄົນ ໃຫ້ແບບຮົ່ມລື່ນເນາະ ອີ່ຫຍັງປະມານນີ້ເນາະ. ຄ້າຍໆຄາເฟ่ເລີຍຢູ່ນີ້. ໂດຍ ອັນບ່າວແມນໄຊເຄີຍມາສະຖານທີ່ນີ້ບໍ່ ຈັກເທື່ອລະ? ນີ້ເປັນຄັ້ງທີສອງ. ຄືກັນກັບສາວອນເລີຍ ປານນັດກັນເນາະ. ສາວອນກໍມາຄັ້ງທີສອງເລີຍທຸກຄົນເນາະ. ຄັ້ງທີໜຶ່ງຫັ້ນ ສະຖານທີ່ຈຸດນີ້ຍັງບໍ່ໄດ້ມາ ຍັງບໍ່ໄດ້ເຫັນເດ້ ແມ່ນບໍ່ເນາະ? ຕອນມາແບບເພິ່ນເຮັດໃໝ່ໆຫັ້ນນະເນາະ. ສາວອນກໍມາຖ່າຍ ກໍບໍ່ແນ່ໃຈວ່າເອົາລົງຊ່ອງໃດ. ສາວອນກໍມີສອງຊ່ອງເນາະທຸກຄົນ. ກໍຊິປະມານນັ້ນ ເນາະ. ເນາະທຸກຄົນ ສາວອນກໍແບບວ່າດີໃຈເນາະ ເຂີນມາທຸກຄົນນີ້ເນາະ. ອັນນີ້ກໍຄືບ່າວແມນໄຊເນາະ ເຮົານັດກັນມາສະຖານທີ່ນີ້ ເພາະວ່າກໍບໍ່ໄດ້ເຈີກັນດົນແລ້ວ ຕັ້ງແຕ່ສາວອນເລີ່ມເຮັດຢູທູບເນາະທຸກຄົນ ກໍຫາກໍໄດ້ມາເຈີເພິ່ນນີ້ແຫຼະ ແບບ ດົນໆເນາະ ແຕ່ເຮົາກໍຕິດຕໍ່ ໂທຖາມຂ່າວໆກັນຢູ່ເນາະທຸກຄົນ ແລ້ວກໍໃຫ້ຄຳປຶກສາເນາະ ເປັນແບບມິດຕະພາບທີ່ດີເນາະ ລະຫວ່າງສາວອນ ບ່າວແມນໄຊເນາະທຸກຄົນເນາະ. ຝຣັ່ງ ກະເຈີຝຣັ່ງ ຝຣັ່ງຫົວທອງກັບຝຣັ່ງຫົວແດງເນາະທຸກຄົນເນາະ. ນັ້ນແຫຼະ ກະດີໃຈເນາະທີ່ໄດ້ມາເຈີກັນມື້ນີ້ເນາະທຸກຄົນ ລະເຮົາກໍຈະໄດ້ແຍກຍ້າຍກັນເຮັດຄລິບເນາະທຸກຄົນ ແລ້ວກະບາງທີກໍຈະມີ EP ຕໍ່ໄປ ກໍຝາກທຸກຄົນເນາະ ຕິດຕາມເຮົາທັງສອງຄົນແດ່ເດີເນາະ. ໂອເຄເນາະທຸກຄົນ ນັ້ນແຫຼະ ກໍຝາກຜົນງານເນາະ ບ່າວແມນໄຊ ບ່າວລາວເນາະ ແມນໄຊ ບ່າວລາວເນາະທຸກຄົນ ນຳເນາະທຸກຄົນ ຝາກກົດໄລກົດແຊໃຫ້ເຮົາ ໃຫ້ກຳລັງໃຈເຮົາທັງສອງຄົນແດ່ເດີເນາະທຸກຄົນ. ເຮົາກໍຈະແຍກຍ້າຍກັນເຮັດພາລະກິດເນາະທຸກຄົນເນາະ ໄປແບບແຕ່ລະຈຸດຫັ້ນແຫຼະເນາະທຸກຄົນ. ສະຖານທີ່ນີ້ເນາະ ຄືວັດປ່າເລໄລເນາະທຸກຄົນເນາະ. ໄປ ເຮົາກໍແຍກຍ້າຍກັນ ໄປຖ່າຍທາງນັ້ນຕໍ່. ໂດຍ ໂອເຄ ບາຍບາຍ ພົບກັນທຸກຄົນກັບຊ່ອງຂອງເຮົາ. ໂດຍ ນີ້ເນາະທຸກຄົນ ບ່າວແມນໄຊເນາະທຸກຄົນເນາະ. ໄປທຸກຄົນ ເຮົາກໍຈະແຍກກັບບ່າວແມນໄຊຢູ່ຈຸດນີ້ເນາະ ເພາະວ່າບ່າວແມນໄຊເພິ່ນໄປຈຸດນັ້ນມາແລ້ວເນາະ ແລ້ວສາວອນໄປຈຸດທີ່ເພິ່ນໄປຢູ່ຕອນນີ້ຫັ້ນເນາະ ສາວອນໄປມາແລ້ວ ເຮົາກໍເລີຍແບບສວນທາງກັນເນາະທຸກຄົນ. ໄປ ດຽວສາວອນຈະພາທຸກຄົນໄປເບິ່ງເນາະ ວ່າຈະມີບັນຍາກາດແນວໃດເນາະ. ໄປ ທາງດ້ານໃນກໍຍັງຈະມີແບບວ່າເປັນຮ້ານແບບໃຫ້ນັ່ງກິນນ້ຳກິນຫຍັງໄດ້ເນາະທຸກຄົນ ຄືບັນຍາກາດດີນີ້ເນາະ. ໂອ້ ກໍຈະມີແບບໄອສະຄຣີມເນາະທຸກຄົນ ຫຼືວ່າກະແລັມເນາະທຸກຄົນເນາະ ທີ່ເພິ່ນຂາຍເນາະ. ແລ້ວກໍຈະມີທູບທຽນດອກໄມ້ເນາະ ທີ່ເພິ່ນມາຈັດໄວ້ແບບວ່າໃຫ້ຄົນບູຊາເພື່ອກາບໄຫວ້ເນາະທຸກຄົນ. ນີ້ເນາະທຸກຄົນ ຈຸດໄຮໄລເລີຍນີ້ເນາະ. ໂອ້ ສາທຸ ສວຍງົດງາມທີ່ສຸດທຸກຄົນ. ໂອ້ໂຫ ນີ້ເນາະ ເປັນອົງພະຍານາກເກົ້າສຽນເນາະທຸກຄົນ ທຸກຄົນ. ໂອ້ໂຫ ມື້ນີ້ຄົນອາດຈະແບບວ່າບໍ່ໄດ້ຫຼາຍເນາະທຸກຄົນ ແຕ່ວ່າກໍມີຄົນມາຢູ່ເນາະ ເພາະວ່າມື້ນີ້ບໍ່ແມ່ນມື້ວັນເສົາວັນທິດແດ່ເນາະທຸກຄົນ. ຖ້າເປັນວັນເສົາວັນທິດກໍຖືວ່າຈະຫຼາຍແຮງເນາະທຸກຄົນ. ໂອ້ ທຸກຄົນ ປູ່ອົງດຳຄຳແສນລ້ານ ສົມບັດຈັກກະພັດ ນາຄາທິບໍດີ ສີບາດານ. ໂອ້ ທຸກຄົນ ສວຍງົດງາມ. ສາທຸ ສາທຸເດີ. ອັນນີ້ກໍຄືແບບເປັນຈຸດທີ່ເພິ່ນກາບໄຫວ້ເນາະທຸກຄົນ ແລ້ວເພິ່ນກໍຈະເອົານຳດອກໄມ້ທູບທຽນເນາະ ໄປວາງໄວ້ບ່ອນນັ້ນເນາະທຸກຄົນ ເພື່ອຂໍໂຊກຂໍລາບ ເພື່ອຂໍພອນເນາະທຸກຄົນ ໃຫ້ເຈີແຕ່ສິ່ງທີ່ດີໆເນາະທຸກຄົນເນາະ. ສວຍງາມທຸກຄົນເອີຍ. ທາງດ້ານລ່າງເນາະ ກໍຈະມີແບບເພິ່ນລ້ຽງປານຳທຸກຄົນ ແບບຢ່າງສວຍງາມເລີຍນີ້ເນາະ. ເນາະ. ໃຜທີ່ຢາກມາກາບມາໄຫວ້ເນາະ ກໍແນະນຳເລີຍເດີທຸກຄົນ. ວັດແຫ່ງນີ້ຄືແບບເປັນວັດສັກສິດເນາະທຸກຄົນເນາະ ເປັນວັດດັງ. ໂອ້ ສາທຸ ນີ້ເນາະ. ສາທຸ. ສາວອນຈະພາທຸກຄົນມາເບິ່ງ ເພິ່ນຮ້ອງຫຍັງ ຜາທີ່ແບບວ່າເພິ່ນສ້າງຂຶ້ນນະທຸກຄົນ ຢ່າງສວຍງາມທຸກຄົນເອີຍ ນີ້ເນາະ ສາທຸ. ສາທຸ. ຈຸດນີ້ເນາະທຸກຄົນ ເປັນຈຸດໄຮໄລ ເປັນຈຸດທີ່ສວຍງາມ ທີ່ແບບເພິ່ນເຮັດນ້ຳຕົກນັ້ນທຸກຄົນ ແລ້ວກໍຈະມີສະພານເນາະ ຍ່າງຂ້າມ. ດຽວສາວອນຂໍຖ່າຍຈຸດນີ້ໃຫ້ເບິ່ງກ່ອນເດີທຸກຄົນເນາະ ມຸມນີ້ເນາະ. ນີ້ເນາະ ປາ. ປາແບບສວຍງາມເລີຍທຸກຄົນ. ເນາະ. ທຸກຄົນ ໂອ້ໂຫ ສວຍງາມແຮງທຸກຄົນ ງົດງາມ. ວ້າວ ເນາະ ເປັນນ້ຳຕົກທີ່ເພິ່ນສ້າງ ເພິ່ນເຮັດຂຶ້ນມາເນາະທຸກຄົນເນາະ. ໂອ້ ສູງແຮງທຸກຄົນ ນີ້ເນາະ. ໂອ້ ສຽງນ້ຳຕົກແບບວ່າສຸດຍອດເລີຍ. ສວຍງາມເນາະຈຸດນີ້. ເນາະ ອັນນີ້ກໍຈະເປັນສະພານຂ້າມໄປເບື້ອງນັ້ນ. ໂອ້ ນີ້ເນາະທຸກຄົນ ຈະມີແບບເປັນພະລານຫີນນະ. ໂອ້ ງາມແຮງ. ສວຍງາມທຸກຄົນ. ນີ້ເນາະ ກໍຈະມີແບບວ່າປະຊາຊົນເນາະ ເພິ່ນມາກາບໄຫວ້. ໄປ ດຽວສາວອນຈະພາຍ່າງມາຈຸດນີ້ເນາະທຸກຄົນ. ທາງຍ່າງໄປກໍແບບວ່າ ເພິ່ນກໍເຮັດແບບງາມເນາະ. ໂດຍຮອບເນາະ ກໍຈະມີພະ ມີຢູ່ຮອບໆເນາະ ເນາະທຸກຄົນ. ເນາະ ຈຸດນີ້ກໍຈະເປັນຈຸດທີ່ແບບວ່າເພິ່ນມາບູຊາເນາະທຸກຄົນ. ຈະມີຍາພໍ່ເນາະ ຫຼືວ່າພະທີ່ເພິ່ນປະຈຳຢູ່ຈຸດນີ້ເນາະທຸກຄົນ. ຈະມີແບບບູຊາ ມາບໍລິຈາກ ຫຼືວ່າມາທານສິ່ງຂອງອີ່ຫຍັງກະຢູ່ ນະ ຈຸດນີ້ເນາະທຸກຄົນເນາະ. ໂຫ ທຸກຄົນ ສວຍງົດງາມມາກ. ງາມແຮງທຸກຄົນເອີຍ. ວັດແຫ່ງນີ້ສວຍແຮງທຸກຄົນ ສວຍງົດງາມທຸກຄົນເອີຍ. ສາທຸເດີເນາະ. ໂອ້ໂຫ ທາງດ້ານໃນກໍຈະເປັນແບບມີພະເນາະທຸກຄົນເນາະ. ສາທຸ ສາທຸທຸກຄົນ. ນີ້ນະທຸກຄົນເນາະ. ນີ້ເນາະທຸກຄົນ ສວຍງາມແຮງ. ໂອ້ໂຫ ມຸມນີ້ສວຍ. ນີ້ເນາະທຸກຄົນເນາະ. ໂອ້ ຕົ້ນໄມ້ຫຼາຍແຮງ ງົດງາມທຸກຄົນ. ຈຸດນີ້ເນາະ ເພິ່ນກໍຈະບອກແບບປ້າຍບອກໄປ ໄປຫ້ອງນ້ຳ ຫຼືວ່າໄປທາງໃດ ໄປກາບ ຫຼືວ່າໄປທາງໄປກາບພະເຈົ້າສຸລິຍະໄຊວໍລະມັນເນາະ ກໍຈະມີປ້າຍບອກແບບນີ້ເນາະ. ສາວອນກະຍ່າງອ້ອມ ເພິ່ນຮ້ອງຫຍັງ ຍ່າງອ້ອມແບບສວຍງາມເລີຍທຸກຄົນ. ໂອ້ ງາມແຮງທຸກຄົນເອີຍ. ສາທຸ. ຈະມີແບບວ່າສະຖານທີ່ແບບໃຫ້ນັ່ງເນາະທຸກຄົນ ມີໂຕະໃຫ້ນັ່ງຢູ່ໃນຮົ່ມເຢັນເນາະທຸກຄົນເນາະ ມີໂຕະມີຕັ່ງປະມານນີ້ເນາະທຸກຄົນເນາະ. ບ່າວແມນໄຊກໍໄດ້ມາເປັນຊ່າງພາບໃຫ້ສາວໆຖ່າຍຮູບເນາະທຸກຄົນເນາະ ສວຍງາມເລີຍ. ໂອ້ ພໍດີເອົາໄປລົງຢູທູບ. ໂດຍ. ອັນນີ້ເຮົາບໍ່ໄດ້ປັກໃສ່ນີ້ເນາະ? ບໍ່. ໄປຈູດແລ້ວເຮົາ ສ່ຽງໂຊກເດ້. ເອົາໄປຈູດສ່ຽງໂຊກ ຈັບເອົາໄດ້ເລີຍບໍ່? ແມ່ນ. ໃຈເດີ ຂໍໃຫ້ໂຊກເດີ. ທຸກຄົນເນາະ ຕອນນີ້ສາວວອນກໍກຳລັງຈະໄປກາບອົງປູ່ເນາະ ພະຍານາຄະລາດ. ຕອນນີ້ສາວວອນກໍໄດ້ລົບກວນບ່າວແມນໄຊໃຫ້ຈັບກ້ອງໃຫ້ເນາະ. ມາທຸກຄົນ ເຮົາມາຂໍພອນພ້ອມໆກັນກັບສາວວອນເລີຍ. ສາທຸ. ຂໍໃຫ້ສົມດັ່ງປາດຖະໜາເດີ. ທຸກຄົນ ມາຮອດນີ້ເນາະ ສາວວອນກໍຈະໄດ້ຈົບຄລິບແຕ່ພຽງເທົ່ານີ້ເດີ. ຝາກທຸກຄົນເນາະ ກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ກໍຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະ ບາຍບາຍ. ສວຍງົດງາມທຸກຄົນ.